ໃນຕອນບ່າຍຂອງມື້ວານນີ້, ທາງພະແນກແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດພິທີມອບຮັບເງິນປ່ຽນແທນໂກຕາລົດເນາະ ຕາມດຳລັດ 343/ນຍ ປະຈຳປີ 2014. ເພື່ອເປັນການສືບຕໍ່ຈັດຕັ້ງປະຕິບັດນະໂຍບາຍດ້ານຕ່າງໆ ຕາມດຳລັດເລກທີ 343/ນຍ ລົງວັນທີ 25 ກັນຍາ ປີ 2007 ແລະ ດຳລັດເລກທີ 241/ນຍ ວ່າດ້ວຍການແກ້ໄຂບຳນານຄືນຜູ້ທີ່ສະຫຼະເລືອດເນື້ອເຫື່ອແຮງ, ສະຕິປັນຍາປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດຂອງຊາດໃນໄລຍະຜ່ານມາ. ດັ່ງນັ້ນ, ໃນຕອນບ່າຍຂອງວັນທີ 13 ສິງຫາ ປີ 2014 ພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບເງິນນະໂຍບາຍປ່ຽນແທນໂກຕາລົດ ໃຫ້ແກ່ພະນັກງານນັກປະຕິວັດອາວຸໂສ, ພະນັກງານບຳນານ, ພະນັກງານເສຍອົງຄະ ທີ່ເຂົ້າການປະຕິວັດແຕ່ປີ 1954 ຄືນຫຼັງ. ໂດຍການເປັນປະທານຂອງທ່ານ ນາງ ດຳດວນ ຈັນທະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາທ່ານຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ຫົວໜ້າຂະແໜງການອ້ອມຂ້າງ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ໃນສົກປີ 2013 ຫາປີ 2014 ນີ້, ພະແນກແຮງງານ ແລະ ສະຫວັດດີການສັງຄົມ ໄດ້ງົບປະມານຈາກກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ມາສືບຕໍ່ຈັດຕັ້ງປະຕິບັດນະໂຍບາຍດ້ານຕ່າງໆ ຄື ເງິນປ່ຽນແທນໂກຕາລົດຈຳນວນ 35 ທ່ານ, ລວມມູນຄ່າເປັນເງິນ 3 ຕື້ກວ່າກີບ, ເງິນນະໂຍບາຍອຸດໜູນນາມມະຍົດນັກຮົບແຂ່ງຂັນຈຳນວນສອງທ່ານ, ລວມມູນຄ່າເປັນເງິນ 20 ລ້ານກີບ, ລວມມູນຄ່າເງິນທັງໝົດໃນປີນີ້ໄດ້ 3 ຕື້ກວ່າກີບ. ໃຫ້ກຽດມອບໂດຍທ່ານ ສາຍທອງ ແກ້ວດວງດີ. ນອກຈາກນີ້ຍັງໄດ້ຮັບນະໂຍບາຍແກ້ໄຂຄືນຈຳນວນ 56 ທ່ານ, ເປັນຍິງ 31 ທ່ານ ແລະ ໄດ້ຮັບນະໂຍບາຍເສຍອົງຄະຈຳນວນ 73 ທ່ານ, ເປັນຍິງ 13 ທ່ານ.